ະບາຍດີທຸກຄົນ, ຕອນນີ້ປາດາບິນກໍຍັງຢູ່ທີ່ໂຮຈິມິນຊິຕີ້ເນາະ. ຈຸດນີ້ຍັງມາຢືນຢູ່ນີ້ຈຸດເກົ່າເນາະ, ກໍຄືຈຸດທີ່ມີຕຶກທີ່ສູງທີ່ສຸດໃນປະເທດຫວຽດນາມບໍ ຕຶກນີ້ເນາະ. ດຽວເຮົາຈະພາທ່ານຜູ້ຊົມຂຶ້ນໄປເບິ່ງວິວຂອງຕົວເມືອງໂຮຈິມິນຊິຕີ້ຂອງປະເທດຫວຽດນາມກັນເນາະ. ຈະຂຶ້ນໄປຕຶກນີ້ ເຂົາເຈົ້າມີຈຸດໃຫ້ຂຶ້ນໄປຊົມວິວນະ. ດຽວເຮົາຈະລອງໄປເບິ່ງວ່າລາຄາເທົ່າໃດ. ຕອນເຊົ້ານີ້ຍ່າງຜ່ານໄປເບິ່ງຢູ່ວ່າລາຄາໜ້າຈະປະມານ ຖ້າເສົາອາທິດນີ້ກໍຈະແພງ, ແຕ່ວ່າມື້ນີ້ບໍ່ແມ່ນມື້ເສົາອາທິດ ກໍໜ້າຈະປະມານຈັກ 300,000 ດົງປະມານຫັ້ນແຫຼະເນາະ. 300,000 ດົງກໍປະມານຈັກ 300,000 ກີບປະມານຫັ້ນແຫຼະ. ດຽວເຮົາລອງໄປເບິ່ງວ່າວິວຢູ່ທີ່ນະຄອນໂຮຈິມິນຊິຕີ້ນີ້ຈະສວຍງາມຂະໜາດໃດ. ຕຶກນີ້ເລີຍນະທຸກຄົນ, ຕຶກທີ່ສູງໆນີ້ ໜ້າຈະສູງ ໜ້າຈະ 81 ຊັ້ນບໍ ຫຼືຈັ່ງໃດນີ້ແຫຼະ, ເພາະວ່າມັນຈະໃສ່ຊື່ວ່າແລນມາກ 81 ເນາະ. ຈະວິນຄອມເຊັນເຕີ ມີຫ້າງ ມີຫຍັງນຳຢູ່ໃນນີ້. ດຽວເຮົາລອງໄປເບິ່ງນຳກັນເນາະ. ບໍລິເວນຈຸດນີ້ກໍຈະເປັນປະມານນີ້ເນາະ, ກໍຈະມີຕຶກມີຫຍັງເຕັມໄປໝົດເລີຍຈຸດນີ້. ໂອເຄ ດຽວເຮົາໄປເບິ່ງກັນວ່າລາຄາຂຶ້ນເທົ່າໃດ ແລ້ວກໍວິວຢູ່ເທິງຫັ້ນຈະສວຍງາມຂະໜາດໃດ. ຄົນຫຼາຍເລີຍໄດ໋. ອັນນີ້ຊັ້ນໃຕ້ດິນເນາະ, ຈຸດນີ້ຈຸດເຂົາເຈົ້າຂາຍປີ້ຂຶ້ນໄປແລນມາກ 81 ສະກາຍວິວເນາະ ເຂົາເຈົ້າໃສ່. ຖ້າເປັນມື້ທຳມະດາກໍຈະ 480,000 ດົງເນາະ ມື້ທຳມະດາ. ຖ້າມື້ເສົາອາທິດກໍຜູ້ໃຫຍ່ກໍຈະ 540,000 ດົງ. ມີຢູ່ຫຼາຍລາຄາເນາະ. ຖ້າເກີດວ່າ 300,000 ດົງກໍຄືມັນຈະມີແຕ່ປີ້ຂຶ້ນໄປເບິ່ງວິວຊື່ໆເນາະ. ຖ້າເກີດວ່າ 480,000 ດົງກໍຄືມັນຈະມີເຄື່ອງດື່ມໜຶ່ງອັນ ແລ້ວກໍມີຖ່າຍຮູບໃຫ້ພ້ອມ ອີ່ຫຍັງປະມານຫັ້ນເນາະທຸກຄົນ. ແລ້ວກໍມີອີ່ຫຍັງໄດ້ຮູ້ປະມານຫັ້ນແຫຼະເນາະ. ເຫັນຈະມີປີ້ ມີເປັນໃບໆໆໆແບບນີ້ເນາະ. ເປັນຮ້ານອາຫານຂອງຄົນລາວຕິບໍ ເຫັນບໍ່? ມັນຈະມີຄົນໃສ່ນຸ່ງສິ້ນເປັນຄົນລາວນຳ ມີຄຳວ່າຂອບໃຈ. ດຽວເຮົາຂຶ້ນໄປເບິ່ງວິວແລ້ວເປັນຈັ່ງໃດ ດຽວເຮົາຈະກັບມາລອງມາກິນອາຫານລາວຢູ່ທີ່ໂຮຈິມິນຊິຕີ້ ລອງເບິ່ງເນາະທຸກຄົນ. ດຽວເຮົາຂຶ້ນໄປເບິ່ງວິວກ່ອນ ດຽວຊິຄ່ຳກ່ອນ. ຄືແລນມາກສະກາຍວິວ. Thank you. Okay, you take your photo here. ໂອເຄ ໂອເຄ ເຮົາຂຶ້ນໄປຄົນດຽວ ຊັ້ນທີ 81 ນະ. ອ້າວ ຕ້ອງເຮັດຈັ່ງໃດບາດນີ້? ມັນຄືບໍ່ກົດໃຫ້. ເຂົາເຈົ້າມາແຕ່ອິນໂດເນເຊຍນະທຸກຄົນ. ເຮົາຊິຂຶ້ນໄປຊັ້ນທີ 81 ເລີຍ ຂຶ້ນໄປບໍ່ໄດ້. ເຮົາຕ້ອງມາຊັ້ນນີ້. ມາຊັ້ນນີ້ກໍຈະມີຮ້ານກາເຟເນາະຢູ່ນີ້. ອໍ ຕ້ອງມາເບິ່ງວິວນີ້ກ່ອນ. ໂອ້ ງາມເລີຍໄດ໋ເນາະ ງາມເລີຍ. ມີລົດໄຟນະ ລົດໄຟກຳລັງແລ່ນຢູ່. ແລ້ວກໍທາງນີ້ ອັນນີ້ເຮົາຢູ່ຊັ້ນທີ 79 ຊັ້ນທີ 79 ນະ. ດຽວເຮົາຈະຍ່າງເລາະເບິ່ງ. ອັນນີ້ຄິດວ່າງາມເລີຍເດ້ ງາມເລີຍແຫຼະ. ຖືວ່າເປັນເມືອງທີ່ງາມເລີຍ ແຕ່ວ່າເຂົາຈະມີຝຸ່ນຄວັນມົວໆຢູ່. ສາຍນ້ຳນີ້ກໍເປັນສາຍນ້ຳທີ່ໃຫຍ່ເດ້ ເພາະວ່າໃກ້ທະເລນະ ນ້ຳທະເລກໍຈະໜູນຂຶ້ນມາ. ຈາກນີ້ໄປຫາທະເລກໍປະມານ 50-60 ກິໂລແມັດນີ້ ຖ້າບ່າວລິນເວົ້າໄປບໍ່ຜິດເນາະ ແຕ່ບໍ່ຮູ້ວ່າຊື່ວ່າສາຍນ້ຳອີ່ຫຍັງ. ແຕ່ເບິ່ງລົດຈັກ ເບິ່ງເສັ້ນທາງເຂົາເຈົ້າ ເບິ່ງຫົນທາງເຂົາເຈົ້ານີ້ ລົດຈັກຈະຫຼາຍກວ່າລົດໃຫຍ່ເນາະ. ຖ້າເປັນຢູ່ລາວເຮົາ ເວລາເຮົາເບິ່ງໄປຈັ່ງຊີ້ ກໍຈະເຫັນມີລົດໃຫຍ່ຫຼາຍກວ່າລົດຈັກຊີ້ນະ ແຕ່ວ່າຢູ່ນີ້ຍັງ ລົດໃຫຍ່ສ່ວນນ້ອຍ ສ່ວນຫຼາຍຈະເປັນລົດຈັກເລີຍ ດຳເລີຍຢູ່ເສັ້ນທາງ. ດຽວເຮົາເບິ່ງອ້ອມໆໄປນະ. ສ່ວນຫຼາຍຄົນເຂົາເຈົ້າໃຊ້ລົດສ່ວນຕົວ ໃຊ້ລົດຈັກກັນນະ ເຂົາເຈົ້າໄປຫັ້ນມານີ້ ເຂົາເຈົ້າໃຊ້ລົດຈັກ ມັນກໍໄປໄດ້ເລື້ອຍໆ ມັນບໍ່ໄດ້ຕິດນະ. ລົດຫຼາຍຢູ່ ແຕ່ວ່າລົດບໍ່ໄດ້ຕິດນະ. ແລ້ວກໍລົດໄຟຄົນໃຊ້ບໍ່ຫຼາຍ ຕາມທີ່ບ່າວລິນສັງເກດເບິ່ງ ແຕ່ລະສະຖານີກໍຄົນບໍ່ຫຼາຍ ລົດໄຟນະ ລົດໄຟຟ້າເທິງດິນຫັ້ນນະ. ອັນນີ້ມີຍ່າງຂຶ້ນໄປຊັ້ນເທິງອີກນະ ຍ່າງຂຶ້ນໄປຊັ້ນເທິງອີກ. ນີ້ໂຮງແຮມທີ່ເຮົາພັກ ນີ້ ຕົວຫຼັງທີສອງນີ້ ຫຼັງທີສອງນີ້ ຖັດຈາກເບື້ອງນີ້ໄປຫາຫຼັງທີສອງ ໂຮງແຮມທີ່ເຮົາພັກ. ມັນບໍ່ໄດ້ເປັນໂຮງແຮມ ມັນເປັນຄອນໂດທີ່ເຂົາເຈົ້າແບບປ່ອຍໃຫ້ຄົນເຊົ່າລາຍມື້ກໍມີ ເຊົ່າເປັນລາຍເດືອນກໍມີ ຫຍັງປະມານນັ້ນ. ໂອເຄ ດຽວເຮົາຊິຍ່າງຂຶ້ນໄປຊັ້ນເທິງ. ນີ້ກໍຂຶ້ນມາອີກຊັ້ນໜຶ່ງ. ອັນນີ້ກໍຈະເຫັນຂົວ. ຮູ້ສຶກວ່າມັນສັ່ນໆນະ ຕົກໃຈ. ອັນນີ້ແມ່ນອີ່ຫຍັງ? ຮູ້ສຶກວ່າມັນເດັ່ງຍຶບໆໜ້ອຍໜຶ່ງ ຕົກໃຈ. ໃຈກາງເມືອງແທ້ໆ ກໍຈະເປັນແຖວໆນີ້ແຫຼະທຸກຄົນ. ແຕ່ອັນນີ້ກໍຖືວ່າເປັນເມືອງໃຫຍ່ ກຳລັງເຕີບໂຕນະ ກຳລັງເຕີບໂຕ ກຳລັງໃຫຍ່. ມີອີກຕຶກໜຶ່ງຢູ່ທາງພຸ້ນ ດຽວບ່າວລິນຈະໄປຂຶ້ນຄືກັນ ເປັນຕຶກທີ່ແບບມັນມີຈຸດທີ່ມັນຍື່ນອອກໄປນະ ເປັນຊານອອກໄປ ແລ້ວກໍເຮົາໜ້າຈະໄປຢຽບ ແລ້ວກໍຖ່າຍຮູບອີ່ຫຍັງປະມານນັ້ນ ຂຶ້ນໄປອີກນະ ກໍຂຶ້ນໄປເລື້ອຍໆ. ຂຶ້ນໄປເລື້ອຍໆ. There's broken glass on the other side. Look here. ຕຶກທີ່ເຮົາພັກ ຕຶກໂຮງແຮມທີ່ເຮົາພັກຫັ້ນກໍ 47 ຊັ້ນ. ເຮົາຂຶ້ນມາຢູ່ນີ້ ຮູ້ສຶກວ່າ ອັນນີ້ 81 ຊັ້ນ ອັນນີ້ 81 ຊັ້ນ ອັນນັ້ນ 41 ຊັ້ນ ມັນກໍ 47 ຊັ້ນນະ ມັນກໍເຄິ່ງໜຶ່ງເລີຍເນາະ ສູງກວ່າເປັນເຄິ່ງເລີຍຫັ້ນນະ. ສະໜາມບິນຈະຢູ່ນີ້ເນາະ ສະໜາມບິນຢູ່ໃນຕົວເມືອງເລີຍໃດ໋. ສະໜາມບິນນະຢູ່ໃກ້ແບບຢູ່ໃນຕົວເມືອງເລີຍ ຢູ່ຕິດກັບຕົວເມືອງ ຄືກັນກັບນະຄອນຫຼວງວຽງຈັນເລີຍຫັ້ນນະ ແບບສະໜາມບິນຢູ່ໃນເມືອງເລີຍຫັ້ນນະ. ແຕ່ວ່າຕອນນີ້ເຂົາເຈົ້າສ້າງສະໜາມບິນໃໝ່ ສະໜາມບິນໃຫຍ່ນະ ເຂົາເຈົ້າສ້າງຢູ່ແຖວໃດຮູ້ ໜ້າຈະສ້າງຢູ່ໃກ້ໆເມືອງນີ້ແຫຼະ ຖ້າບ່າວລິນເວົ້າໄປບໍ່ຜິດ. ບໍ່ແນ່ໃຈວ່າສຸດແລ້ວບໍ່. ຕອນເຊົ້ານີ້ເຮົາໄປຢູ່ຫັ້ນແຫຼະ ເຮົາພະຍາຍາມຫາວິທີຍ່າງຂ້າມຂົວໄປນະ ເພື່ອຈະເບິ່ງວິວເບິ່ງຫຍັງຫັ້ນນະ ແຕ່ວ່າ ບໍ່ຮູ້ທາງຂຶ້ນກໍເລີຍບໍ່ໄດ້ຂຶ້ນ. ກໍປະມານນີ້ໄດ໋ ວິວທາງເທິງ. ອ້າວ ເຂົາເຈົ້າມີເຕັນອີ່ຫຍັງຢູ່ເທິງຫັ້ນ? ຄືມີເຕັນ. ອໍ ເຮົາໜ້າຈະຍ່າງໄປຫັ້ນໄດ້ເນາະ ເພາະວ່າເຮົາຊື້ປີ້ມາ. ຕ້ອງແມ່ນຄົນທີ່ຊື້ປີ້ມາເທົ່ານັ້ນຈຶ່ງຈະຍ່າງໄປໄດ້ ຄິດວ່ານະ. ນີ້ ທຸກຄົນ ຕອນນີ້ເຮົາກໍຂຶ້ນມາແລ້ວເນາະ ຂຶ້ນມາແລ້ວ. ຖາມວ່າແຕກຕ່າງອອກຈາກຢູ່ໃນຫັ້ນອອກມາບໍ່? ກໍແຕກຕ່າງຢູ່ໃດ໋ ກໍຈະເປັນແບບນີ້. ເຂົາເຈົ້າຈະມີຄົນຖ່າຍຮູບໃຫ້ກັນ ແຕ່ວ່າເຮົາບໍ່ມີຄົນຖ່າຍຮູບໃຫ້ ຈະເປັນປະມານນີ້. ຈະປະມານນີ້ທ່ານຜູ້ຊົມເນາະ. ມີສູງຂຶ້ນໄປນີ້ອີກ ສູງຂຶ້ນໄປ. ຈະບໍ່ໄດ້ຂຶ້ນໄປ. ປະມານນີ້ແຫຼະທຸກຄົນ ຢູ່ໃນນີ້. ທຸກຄົນ ອັນນີ້ກໍຮູບທີ່ເຮົາໄດ້ນະ ຮູບທີ່ເຮົາໄດ້ຈາກການຖ່າຍຢູ່ລຸ່ມພຸ້ນ. ພໍຂຶ້ນມາແລ້ວ ເຂົາເຈົ້າກໍຊິໃຫ້ເລືອກວ່າ ຊິເອົາຮູບແນວໃດ ຊິເອົາອັນແບັກກຣາວນະ ຊິເອົາແບັກກຣາວຮູບອັນແນວໃດຊີ້ນະ ເຮົາກໍເລືອກເອົາ. ອັນນີ້ຄືນ້ຳທີ່ເຮົາໄດ້ນະ ກໍຈະມີເມນູ ມີຄອບຟີ ມີອີ່ຫຍັງໃຫ້ເຮົາເລືອກນະ ແຕ່ປາດິນເລືອກເອົາໄອ້ໂຊດາໝາກນາວນະ. ອິດຄິດວ່າມັນຈະມີແບບບ່ອນໃຫ້ເຮົານັ່ງກິນນີ້ດອກ ແຕ່ຄວາມຈິງມັນກໍມີບ່ອນໃຫ້ເຮົານັ່ງນະ ແຕ່ວ່າໂຕທີ່ເຮົາໄດ້ມາຈາກປີ້ນີ້ ໜ້າຈະບໍ່ໄດ້ໄປນັ່ງຢູ່ໃນຫັ້ນ ແຕ່ວ່າສາມາດນັ່ງຢູ່ແຖວນີ້ເນາະ ແລ້ວກໍກິນໄດ້ ເບິ່ງວິວແລ້ວກໍກິນໄປໄດ້. ກໍໂອເຄເນາະທຸກຄົນ ສຳລັບວິດີໂອນີ້ກໍເປັນການພາທ່ານຜູ້ຊົມຂຶ້ນມາເບິ່ງວິວຈາກຕຶກອັນນີ້ເນາະ ຕຶກແລນມາກ 81 ຢູ່ທີ່ໂຮຈິມິນຊິຕີ ຊຶ່ງເປັນຕຶກທີ່ສູງທີ່ສຸດໃນປະເທດຫວຽດນາມ ແລ້ວກໍເປັນຕຶກທີ່ເບິ່ງໄດ້ເຫັນວິວໄດ້ 360 ອົງສາອີ່ຫຼີເນາະ ເຫັນວິວແບບສາມາດຍ່າງຂຶ້ນມາໄດ້ຫຼາຍຊັ້ນ ແລ້ວກໍຂຶ້ນໄປທາງເທິງພຸ້ນເນາະ. ກໍສຳລັບປາລາດິນ ຖ້າຜູ້ໃດຊິມາເທື່ອໜ້າ ແນະນຳຊື້ເອົາແຕ່ປີ້ມາຊື່ໆກໍໄດ້ນະທຸກຄົນ ຊື້ເອົາແຕ່ປີ້ມາເບິ່ງວິວນີ້ກໍໂອເຄລະ ເພາະວ່າມັນລື່ນກັນ 180,000 ແຕ່ຄັນວ່າຜູ້ໃດມີເງື່ອນໄຂກໍໂອເຄຢູ່ໄດ໋ເນາະ ເຮົາໄດ້ໄປຍ່າງຢູ່ທາງນອກນຳ ຖ້າເຮົາບໍ່ໄດ້ຊື້ໂຕຄອມໂບເຊັດຫັ້ນນະ ມັນຈະບໍ່ໄດ້ໄປຍ່າງຢູ່ທາງນອກຫັ້ນນະ. ກໍປະມານນີ້ ດຽວຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ງາມຫຼາຍເນາະ ເປັນເມືອງທີ່ເປັນເມືອງໃຫຍ່ ແລ້ວກໍເປັນເມືອງທີ່ກຳລັງພັດທະນາ. ໄປພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສະບາຍດີ.